ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ເນາະ. ມື້ນີ້ຢູ່ກັບຊ່ອງລູກຕອກ BKK ເດີນ້ອງເດີ. ຊິມາເຮັດຄລິບຣີວິວກ່ອນສົ່ງງານລູກຄ້າເນາະ ສອງກະບອກນີ້ ພໍດີເລີຍເນາະ ຖືກຊ່ວງ ຢູ່ແຂວງດຽວກັນເນາະ ແຕ່ວ່າເຮົາຈະບໍ່ລະບຸເດີນ້ອງເດີ. ລູກຄ້າເພິ່ນເຂົ້າມາເບິ່ງຢູ່ໃນຄລິບທາງຊ່ອງຢູທູບ ເພິ່ນຈະຮູ້ເລີຍວ່າແມ່ນເຄື່ອງຂອງເພິ່ນເນາະ ເພິ່ນສັ່ງລຸ້ນໃດລຸ້ນໃດເນາະ. ໂຕນີ້ເປັນດາກອນ 09 ເດີນ້ອງເດີ. ສະບາຍດີເດີ ສະບາຍດີອ້າຍນ້ອງທີ່ເຂົ້າມາເບິ່ງໃໝ່ເນາະ ຝາກອ້າຍນ້ອງກົດຕິດຕາມຊ່ອງຢູທູບ ຊ່ອງຫຼັກ ຊ່ອງລູກຕອກ BKK ຂອງເຮົາເດີນ້ອງເດີ ຝາກກົດຕິດຕາມເດີເນາະ. ໂຕນີ້ເປັນດາກອນ 09 ເດີນ້ອງເດີ. ອ້າຍນ້ອງຄົນໃດທີ່ກຳລັງສົນໃຈດາກອນ 09 ກະຮີບໆສັ່ງເດີອ້າຍນ້ອງເດີ ເພາະວ່າອະນາຄົດທາງໜ້າດາກອນ 09 ນີ້ເຮົາຈະບໍ່ໄດ້ເອົາມາຂາຍອີກແລ້ວເນາະ ອ້າຍນ້ອງເນາະ ດາກອນ 09 ເພາະວ່າບໍ່ມີບ່ອນນຳເຂົ້າມາແລ້ວເນາະ ນະ. ດຽວອີກດົນປານໃດ ດຽວເຮົາຈະມາແຈ້ງຕາມຫຼັງ ເຄື່ອງເບິດເຮົາກໍວ່າເບິດເນາະ ອ້າຍນ້ອງເນາະ ຍັງກໍວ່າຍັງນະ. ໂຕນີ້ເປັນດາກອນ 09 ເດີອ້າຍນ້ອງເດີ. ເພິ່ນສັ່ງ ເປັນຂອງລູກຄ້າເພິ່ນສັ່ງເນາະ ວາວຈະເປັນວາວ 16 ແຫວນເນາະ ແຕ່ວ່າເຮົາປະກອບໂຕນີ້ມາກໍເລີຍວ່າເທສໃຫ້ເພິ່ນກ່ອນເນາະ ລືມເນາະ ປະກອບແລ້ວຈັ່ງຄ່ອຍຄິດຊວດວ່າເພິ່ນສັ່ງເປັນວາວ 16 ແຫວນເນາະ. ອີກກະບອກໜຶ່ງເນາະ ຖ້າອ້າຍນ້ອງຈະເຫັນ ໂຕນັ້ນຈະເປັນ M3 ເຕີມິນາຕໍເດີນ້ອງເດີ ເພິ່ນບໍ່ເອົາກ້ອງເນາະ ແຕ່ວ່າສະຫຼັບ ເວລາເທສໃຫ້ເພິ່ນກໍສະຫຼັບກ້ອງ ສະຫຼັບໄປສະຫຼັບມາຢູ່ເນາະ ຄ່ອນຂ້າງເສຍເວລາໜ້ອຍໜຶ່ງ ເພາະວ່າແບກໄປແບກມາມັນຍາກເນາະ ອ້າຍນ້ອງເນາະ. ດຽວເຮົາຊິມາເບິ່ງຄ່າວໆເລີຍ ແລ້ວກໍຊິໄປມາເບິ່ງກຸ່ມເນາະ. ຝາກອ້າຍນ້ອງກົດຕິດຕາມຊ່ອງຢູທູບເດີອ້າຍນ້ອງເດີ ກົດຕິດຕາມທາງຊ່ອງຢູທູບຂອງເຮົາເດີ. ຕອນນີ້ກໍໜ້າຈະປະມານບ່າຍ 2 ເນາະ ຫຼືວ່າບ່າຍ 3 ໂມງຫຍັງເນາະ. ໂຕນີ້ເປັນດາກອນ 09 ເນາະ ເປັນປີ 2025 ຢູ່ເດີນ້ອງເດີ ເປັນປີ 2025 ເນາະ ຕາມນີ້ເລີຍເນາະ. ກ້ອງຈະເປັນກ້ອງ BSA ເນາະ ວາວ ແລ້ວເພິ່ນສັ່ງເປັນວາວ 16 ແຫວນເນາະ ແຕ່ວ່າເຮົາປະກອບໂຕນີ້ ໄດ້ປະກອບມາແລ້ວກໍເທສໃຫ້ເພິ່ນເລີຍເນາະ. ຖັງຈະເປັນຖັງຄາບອນເນາະ ເກັບສຽງເກັບເຕັກ. ລຳຈະເປັນ ໂຕນີ້ເປັນລຳໂປລີກອນເດີນ້ອງເດີ ລຳຈະເປັນລຳໂປລີກອນເນາະ. ນີ້ຄ່າວໆເລີຍ ດຽວເຮົາຊິພາມາໄປເບິ່ງກຸ່ມເນາະ ແຕ່ລະລຸ້ນ ເພາະວ່າເຮົາເທສຢາຍໄວ້ຢາຍໄວ້ເນາະ ເພາະວ່າເຂດນີ້ນີ້ ຖ້າອ້າຍນ້ອງຜູ້ໃດທີ່ຕິດຕາມຂ້າພະເຈົ້າມາຕັ້ງແຕ່ເບື້ອງຕົ້ນຈະຮູ້ເລີຍເນາະ ຈະເຫັນຈະຮູ້ເລີຍເນາະ. ຖືວ່າກົກໄມ້ແຕ່ລະກົກ ແຕ່ລະກົກທີ່ເທສນີ້ ຖືວ່າແທກ ແທກ ແທກ ຈົດໃສ່ປຶ້ມໄວ້ເລີຍວ່າຈັກແມັດ ຈັກແມັດເນາະ. ອັນນີ້ຈະເປັນຈຸດສູນກາງທີ່ເຮົາຕັ້ງປືນຕະຫຼອດເລີຍເນາະ. ສ່ວນບອກນີ້ເນາະ ຈະເປັນ M3 ເນາະ ຈະເປັນ M3 ເຕີມິນາຕໍເດີນ້ອງເດີເນາະ. ຖັງເພິ່ນສັ່ງຖັງ 42 ເນາະ ແຕ່ວ່າເຮົາບໍ່ມີເພິ່ນ 0.42 ເນາະ. ສ່ວນອາໄຫຼ່ຕ່າງໆກໍແມ່ນແບບດຽວກັນເບິດເນາະ ລຳໂປລີກອນ ເກັບສຽງກໍເປັນເກັບເຕັກເລີຍເນາະ. ແຕ່ວ່າບອກນີ້ເພິ່ນບໍ່ເອົາກ້ອງວ່າ ແມ່ນລະ ເອົາກ້ອງເນາະ ນີ້ເນາະ ເປັນ M3 ເນາະ ເນາະ. ໄປ ດຽວເຮົາຊິພາໄປເບິ່ງກຸ່ມເລີຍເນາະ. ແຕ່ວ່າກຸ່ມດາກອນ 09 ນີ້ ຖືວ່າໂຫດໆຫຼາຍ ກຸ່ມດາກອນ 09 ເນາະ. ເຮົາເທສຢູ່ໄລຍະໃກ້ໆເນາະ ເພາະວ່າອາກາດຄ່ອນຂ້າງຮ້ອນເນາະ. ໃຫ້ນ້ອງເບິ່ງເນາະ ບັນຍາກາດເນາະ ຮ້ອນຫຼາຍຊ່ວງບ່າຍໆເນາະ. ອາໄສຢູ່ທົ່ງໄຮ່ທົ່ງນາ ກອງຮົ່ມໄມ້ຮົ່ມຕອກໄປຈັ່ງຄ່ອຍຢູ່ໄດ້ເນາະ. ເຮົາເທສຢູ່ປະມານ 30 ແມັດ ດາກອນ 09 30 ແມັດ ແລ້ວກະ 42 ແມັດບໍ ແລ້ວກະ 56 ແມັດເດີ. ໂຕນີ້ 31 ແມັດນີ້ເນາະ. ໂຕເທິງນີ້ເນາະ ຈະເປັນຂອງ M3 ເດີນ້ອງເດີເນາະ ຈະເປັນຂອງ M3 ເນາະເດ້ເນາະ. ຈະຫຼຸດລົງມານີ້ລູກໜຶ່ງເນາະ ແຕ່ວ່າກໍຍັງຢູ່ໃນເປົ້າຢູ່ເນາະ ເນາະ ເນາະ. ແຕ່ລະເປົ້າ ແຕ່ລະເປົ້າເຮົາຍິງພໍດີແມັກໜຶ່ງເລີຍເດີນ້ອງເດີ. ແມັກນີ້ ລຸ້ນນີ້ໜ້າຈະມີເກົ້າເນາະ ໜ້າຈະມີເກົ້ານັດເດີ ເຮົາຍິງເດີ ໜ້າຈະມີເກົ້ານັດເນາະ ເນາະ ເດ້ ເດ້ ເນາະ ເນາະ. ຖືວ່າ ໂອ້ຍ ຮູນີ້ໜ້າຈະນ້ອຍກວ່ານິ້ວກ້ອຍເນາະ ນິ້ວກ້ອຍຍັດບໍ່ເຂົ້າເລີຍເນາະ ແລ້ວຫຼຸດມານີ້ລູກໜຶ່ງເນາະ ຫຼຸດລົງນີ້ລູກໜຶ່ງ. ໂຕນີ້ຈະເປັນຂອງ M3 ເນາະ. ສ່ວນດຣາກອນ 09 ມາເບິ່ງ ຖືວ່າສຸດຍອດເລີຍ ດຣາກອນ 09 ຖືວ່າຮູດຽວເລີຍເນາະ ອ້າຍນ້ອງເນາະ ເກືອບວ່າຮູດຽວເລີຍ ນ້ອຍໆເລີຍເນາະ ດຣາກອນ 09 ເນາະ. ດຽວນະ ຂ້າພະເຈົ້າແນໃສ່ນີ້ບ່ອນໝາຍ ເຫັນ ອ້າຍນ້ອງໜ້າຈະເຫັນບໍ່ ຂີດໝາຍເນາະ ແລ້ວມັນກິນເຂົ້າເທິງນີ້ເນາະ. ດຣາກອນ 09 ຖືວ່າໂອເຄເລີຍເນາະ ເພາະວ່າຕັ້ງແຕ່ເບື້ອງຕົ້ນຂ້າພະເຈົ້າທີ່ເຮັດມາ ດຣາກອນ 09 ນຳເຂົ້າມາໄດ້ປະມານປີປາຍ 2 ປີແລ້ວເນາະ ຖືວ່າຄ່ອນຂ້າງໂອເຄໄດ້ເນາະ ຖືວ່າກຸ່ມຈະແໜ້ນເນາະ ດຣາກອນ 09 ກຸ່ມແໜ້ນຫຼາຍເນາະ. ແລ້ວກະໄລຍະເນາະ 42 ແມັດ 42 ແມັດ 42 ແມັດຂອງ M3 ບໍ່ເນາະ ເນາະ 42 ແມັດຂອງ M3 ເດເນາະ ຫຼຸດລົງນີ້ລູກໜຶ່ງເນາະ. ໂຕນີ້ເຮົາຍິງຢູ່ປະມານຫົກນັດເດີນ້ອງເດີ ຫ້ານັດເນາະ ໜ້າຈະຍິງຢູ່ປະມານຫ້ານັດ ຫ້າຫົກນັດເນາະ. ໂຕນີ້ກຸ່ມຢູ່ 40 ປາຍແມັດເດີນ້ອງເດີ. ສ່ວນມາເບິ່ງ M3 ດຣາກອນ 09 ເນາະ ດຣາກອນ 09 ໂຕນີ້ໄລຍະ 56 ແມັດ. ດຣາກອນ 09 ກຸ່ມແໜ້ນອີ່ຫຼີ ຍອມຮັບ ຍອມຮັບວ່າກຸ່ມແໜ້ນເນາະ ກຸ່ມມັນຖືວ່າໂຄດແໜ້ນເລີຍເນາະ ດຣາກອນ 09 ເນາະ. ສາມນັດ 56 ແມັດນີ້ ອ້າຍນ້ອງເຫັນບໍ່? ເຫັນບໍ່? ນີ້ສາມນັດເດີນ້ອງເດີ ເຂົ້າຮູດຽວນີ້ເລີຍ ນີ້ເນາະ ສາມນັດ 56 ແມັດ 56 ແມັດ ຖືວ່າ 60 ແມັດນີ້ສ່ຳຫົວປຸ້ມມືເລີຍເນາະ 60 ແມັດ 70 ແມັດນີ້ຍິງຝາຕຸງນ້ຳໄດ້ສະບາຍເລີຍເນາະ. ຍິງຝາຕຸງນ້ຳຖືວ່າບໍ່ພາດເລີຍ 70-80 ແມັດນີ້ ນີ້ ເຫັນບໍ່? ໃຫ້ນ້ອງເບິ່ງເລີຍເນາະ ພຸ້ນແຫຼະເນາະ ຈຸດທີ່ເຮົາເທສກະ ລົດຈັກຈອດຢູ່ພຸ້ນແຫຼະເນາະ ນີ້ ນີ້ເນາະ ເນາະ. ຄລິບນີ້ຈະຍາວໜ້ອຍໜຶ່ງແຫຼະນ້ອງເດີ ເພາະວ່າເຮັດເປັນສອງກະບອກພ້ອມກັນເລີຍ ເພາະວ່າຊ່ວງນີ້ໄປ ເຄື່ອງເປັນຈຳພວກຕາຕິຄໍ ທັອບອີ ໃກ້ຊິເຂົ້າມາຫຼາຍຕື່ມເນາະ ເຮົາກໍເລີຍວ່າຢ້ານບໍ່ມີເວລາມາເຮັດຄລິບອີກເນາະ ກໍເລີຍວ່າມາທັກທາຍສະບາຍດີອ້າຍນ້ອງເບິດທຸກຄົນ ແລ້ວກໍຕາກມາຣີວິວສົ່ງເຄື່ອງໃຫ້ອ້າຍນ້ອງເລີຍເນາະ ນະ. ເຮົາເທສສາມຕົ້ນເນາະ ເທສມາຕັ້ງແຕ່ພຸ້ນເນາະ ໂອ້ ແດດຮ້ອນຫຼາຍເນາະ. ນີ້ ເທສຢູ່ຕົ້ນນີ້ຕົ້ນໜຶ່ງເນາະ ເນາະ ໂຕນີ້ ກົກນີ້ໄປຫາບ່ອນເຮົາເທສຫັ້ນ ແທກແລ້ວແມ່ນ 31 32 ແມັດເນາະ ແມ່ນບໍ່ເກີນ 32 ເນາະ. ຈາກກົກນີ້ມາຫາກົກນີ້ເນາະ ພໍດີເປັນ 40 ປາຍເນາະ 40 ປາຍແມັດ ເພາະວ່າໂຕນີ້ໄປຫານີ້ ໜ້າຈະມີແຫຼະປະມານເນາະ 40 ປາຍແມັດເນາະ. ແລ້ວຈາກກົກນີ້ໄປຫາກົກນັ້ນເນາະ ຖືກຢູ່ 56 ແມັດ. ຖືວ່າກົກໄມ້ແຖວນີ້ແມ່ນຂ້າພະເຈົ້າແທກໄວ້ເບິດເລີຍເນາະ ເວລາມາຍິງຈັ່ງຄ່ອຍງ່າຍເນາະ ຈັ່ງຄ່ອຍໃຫ້ຄຳຕອບໃຫ້ນ້ອງແບບງ່າຍໆເລີຍ ເພາະວ່າຂ້າພະເຈົ້ານີ້ບໍ່ເກັ່ງເລື່ອງກ້ອງປານໃດເນາະ ຖ່າຍກໍຫ້າວຖ່າຍມົ້ວໆໄປ ພໍໃຫ້ນ້ອງເຂົ້າໃຈ ຈັບເນື້ອຫາໃຈຄວາມໄດ້ແລ້ວກໍແລ້ວເນາະ. ເວລາ ຄືຈັ່ງປີກາຍນີ້ເນາະ ເຮັດຄລິບທີ່ຜ່ານມາກະຈັບກ້ອງແທກໃສ່ກ້ອງວັດໄລຍະກະຍັງບໍ່ທັນເປັນຊ້ຳເນາະ ສັ່ນໆເຊັນໆຢູ່ເນາະ. ມີແຕ່ໃຫ້ນ້ອງແຈ້ງຄ່າວໆເລີຍເນາະ. ດຽວເຮົາຊິຈັດສົ່ງໃຫ້ເພິ່ນເລີຍເນາະ ໜ້າຈະເປັນມື້ຮື ມື້ອື່ນມື້ຮືເນາະ ລົດອອກ ເຮົາຊິຈັດໃຫ້ເລີຍເນາະ. ຂໍຂອບໃຈເນາະ. ອ້າຍນ້ອງຄົນໃດສົນໃຈກໍໃຫ້ທັກມາຕາມເບີໂທ WhatsApp ເດີອ້າຍນ້ອງເດີ 95611869 ເນາະ. ນອກຈາກສອງລຸ້ນນີ້ແລ້ວເນາະ ສອງລຸ້ນນີ້ຍັງບໍ່ຫຼາຍເດີນ້ອງເດີ ຈະເປັນລັອດສຸດທ້າຍແລ້ວເນາະ ທີ່ເຮົານຳເຂົ້າມາເນາະ ຈະເປັນລັອດສຸດທ້າຍແລ້ວນີ້ເນາະ. ອະນາຄົດຕໍ່ໄປໜ້າຈະໄດ້ຂາຍແຕ່ K2 ແລ້ວກະ MC Tactical ແລ້ວກະ Top A ເນາະ Top A Factor ນີ້ກະໜ້າຈະໄດ້ຂາຍຢູ່ ແຕ່ວ່າຈະບໍ່ເປັນຫຼັກແລ້ວເນາະ ເພາະວ່າສ່ວນ Dragon 09 ນີ້ເນາະ ແລ້ວກະ M3 ນີ້ກະຖືວ່າເບິດລັອດນີ້ແລ້ວກະຖືວ່າຈົບເລີຍເນາະ ຖືວ່າເຮົາບໍ່ສາມາດເອົາເຄື່ອງເຂົ້າມາໄດ້ແລ້ວເນາະ. ແລ້ວກະແຈ້ງອ້າຍນ້ອງເລີຍເນາະ ສຳລັບອ້າຍນ້ອງຜູ້ທີ່ສົນໃຈ C2 ເບາະເນາະ C2 ສັ່ງ 4 ເດືອນປາຍ 5 ເດືອນ ຈັ່ງຄ່ອຍໄດ້ເນາະ. ກະໃກ້ຈະເຂົ້າມາແລ້ວເດີນ້ອງເດີ ຖ້າ C2 ເຂົ້າມາໃໝ່ກະເຮົາຈະມາເຮັດຄລິບຣີວິວແຈ້ງອ້າຍນ້ອງຄືເກົ່າ ທ່ານໃດສົນໃຈກະໃຫ້ທັກມາເນາະ. ສ່ວນອ້າຍນ້ອງຄົນໃດສົນໃຈລູກຕອກເນາະ ລູກຕອກເນາະ ເຮົາຈະຈັດລາຄາພິເສດໃຫ້ເລີຍ ສຳລັບລູກຄ້າທີ່ສັ່ງເຄື່ອງຮ້ານເຮົາເນາະ ສັ່ງເຄື່ອງຮ້ານເຮົາ ຈັດລາຄາພິເສດເນາະ ຖືກໆໃຫ້ເລີຍເນາະ ສຳລັບ ເພາະວ່າເປົ້າໝາຍຂອງເຮົາໃນການອັດລູກຕອກລູກ ກໍເພື່ອມາຕອບສະໜອງໃຫ້ລູກຄ້າທີ່ສັ່ງປືນຮ້ານເຮົານີ້ເນາະ ເພາະວ່າລູກຄ້າຫຼາຍຄົນເອົາເຄື່ອງໄປເນາະ ໄປປ່ຽນຍິງ ບາງເທື່ອກຸ່ມກໍບໍ່ໄດ້ບໍ່ຫຍັງຊີ້ນະເນາະ ແລ້ວລູກຄ້າເພິ່ນກໍເລີຍຮຽກຮ້ອງມາຕອກລູກ ໃຫ້ຕອກລູກຂາຍໃຫ້ເພິ່ນເນາະ ເພາະວ່າເພິ່ນຊື້ເຄື່ອງ ສ່ວນຫຼາຍແລ້ວລູກຄ້ານີ້ ສັງເກດເບິ່ງລະ ເວລາທີ່ເພິ່ນສັ່ງເຄື່ອງຮ້ານໃດເນາະ ເພິ່ນຈະສັ່ງລູກແຕ່ຮ້ານນັ້ນ ເພາະວ່າເວລາເຮົາເທສເນາະ ເຮົາເທສຄືຈັ່ງນີ້ເນາະ ຂ້າພະເຈົ້າມາເທສໃຫ້ນີ້ກະ ເທສກະແມ່ນເອົາລູກຂອງຮ້ານເອງ ລູກຂອງຂ້າພະເຈົ້າເອງເນາະ ເພາະວ່າຖ້າເປັນລູກຂອງຂ້າພະເຈົ້າເອງກະກຸ່ມກະຖືຕາມນັ້ນແຫຼະເນາະ ແຕ່ວ່າຖ້າໄປເອົາລູກຮ້ານອື່ນເນາະ ກະວ່າບໍ່ຊ່າງ ກຸ່ມໜ້າຈະແໜ້ນກວ່ານີ້ ຫຼືວ່າກຸ່ມຈະແຕກເນາະ ກະລອງເບິ່ງເນາະ ເພາະວ່າຄືຈັ່ງທີ່ອ້າຍນ້ອງຮູ້ແຫຼະ ປືນລົມມັນມີຫຼາຍປັດໄຈເດ້ເນາະ ລູກບິດລູກບ້ຽວໜ້ອຍດຽວກໍບໍ່ຖືກລະເນາະ ເພາະສະນັ້ນເຮົາເລືອກຕົວທີ່ມັນເໝາະສົມກັບເຄື່ອງເຮົາ ເວົ້າງ່າຍໆໂລດເນາະ ລູກຮ້ານໃດກໍໄດ້ເນາະ ເອົາມາຍິງລອງເບິ່ງ ຖ້າເຄື່ອງເຮົາມັນຮັບໄດ້ເນາະ ມັນຕອບສະໜອງດີກໍຖືວ່າໃຊ້ໄປເລີຍເນາະ ບໍ່ຈຳເປັນຕ້ອງເຈາະຈົງວ່າ ຊື້ປືນຮ້ານຂ້ອຍ ຕ້ອງຊື້ລູກປືນຮ້ານຂ້ອຍເນາະ ເອົາທີ່ສະດວກເລີຍ ບາງທີເພິ່ນຢູ່ຕ່າງແຂວງ ເພິ່ນຢູ່ໄກເນາະ ແຕ່ວ່າເພິ່ນລູກຢູ່ບ້ານ ແຖວບ້ານເພິ່ນມີ ເພິ່ນກໍຖືວ່າເອົາຫັ້ນເລີຍເນາະ ຈັ່ງບໍ່ໄດ້ຝາກໄປຝາກມາ ມັນງ່າຍ ມັນຍາກເນາະ ອ້າຍນ້ອງເນາະ. ເອົາ ອ້າຍນ້ອງຄົນໃດສົນໃຈເນາະ ຕິດຕໍ່ມາທາງເບີໂທ WhatsApp ໄດ້ນ້ອງເດີ 95611869 ເນາະ. ສ່ວນອ້າຍນ້ອງທ່ານໃດທີ່ໂທຜ່ານທາງເບີໂທເນາະ ເຮົາຈະບໍ່ຄ່ອນຂ້າງຮັບເນາະ ອ້າຍນ້ອງເນາະ ເພາະວ່າດຽວນີ້ພວກສະແກມເມີມັນຫຼາຍເນາະ ເບີໂທແປກໆມາແລ້ວເຮົາບໍ່ຢາກຮັບໂລດ ໃຫ້ນ້ອງທັກມາຕາມເບີໂທ WhatsApp ເດີນ້ອງເດີ ມີຫຍັງເຮົາຊິແຈ້ງລາຍລະອຽດເນາະ ສົນທະນາໂອ້ລົມກັນຜ່ານທາງ WhatsApp ເດີນ້ອງເດີເນາະ. ຂໍຂອບໃຈ.